ໂອ້ໂຫ ຕາໄກ່ທີມຊາດຝຣັ່ງເສດໂຊຟອມສຸດໂຫດ ໄລ່ຖະຫຼົ່ມນໍເວດ້ວຍສະກໍ 4 ປະຕູຕໍ່ 1 ໃນສຶກຟຸດບອນໂລກຮອບແບ່ງກຸ່ມນັດສຸດທ້າຍຂອງກຸ່ມໄອ. ໂອ້ໂຫ ສຸດໆ ຈິງໆ. ໂດຍໃນເກມນີ້ເລີ່ມເກມມາໄດ້ພຽງ 7 ນາທີ ທາງຝັ່ງຕາໄກ່ຝຣັ່ງເສດກໍໄດ້ເຮຈາກທາງຝັ່ງຄິລຽນ ເອັມປາເປ ແອັດຊິດໃຫ້ທາງຝັ່ງອຸສມາ ເດັມເບເລ ຊັດເຂົ້າໄປ ທຳໃຫ້ທາງຝັ່ງທີມຊາດຝຣັ່ງເສດອອກນຳທາງຝັ່ງທີມຊາດນໍເວດ້ວຍສະກໍ 1 ປະຕູຕໍ່ 0 ໃນນາທີທີ 7. ໂອ້ໂຫ ສຸດໆ ຈິງໆ. ແລະ ຖັດມາໃນນາທີ 20 ທາງຝັ່ງຕາໄກ່ຝຣັ່ງເສດກໍໄດ້ເຮອີກຄັ້ງຈາກທາງຝັ່ງຄິລຽນ ເອັມປາເປ ແອັດຊິດໃຫ້ທາງຝັ່ງເດັມເບເລ ຄົນເກົ່າຄົນເດີມ ຊັດເຂົ້າໄປ ທຳໃຫ້ທາງຝັ່ງທີມຊາດຝຣັ່ງເສດໜີຫ່າງທີມຊາດນໍເວດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 20. ໂອ້ໂຫ ສຸດໆ ຈິງໆ. ແຕ່ຖັດມາໃນນາທີ 21 ທາງຝັ່ງນໍເວກໍໄດ້ເຮຈາກທາງຝັ່ງແອນເດດ ແອັດຊິດໃຫ້ທາງຝັ່ງແອສກາ ຊັດເຂົ້າໄປ ທຳໃຫ້ທາງຝັ່ງທີມຊາດນໍເວໄລ່ມາດ້ວຍສະກໍ 1 ປະຕູຕໍ່ 2 ໃນນາທີ 21 ນັ້ນເອງ. ແຕ່ຖັດມາໃນນາທີ 32 ທາງຝັ່ງທີມຊາດຝຣັ່ງເສດກໍໄດ້ເຮອີກຄັ້ງຈາກທາງຝັ່ງຊູອນ ເມນດີ ແອັດຊິດໃຫ້ທາງຝັ່ງອຸສມາ ເດັມເບເລ ຊັດເຂົ້າໄປ ທຳໃຫ້ທາງຝັ່ງທີມຊາດຝຣັ່ງເສດໜີຫ່າງທີມຊາດນໍເວດ້ວຍສະກໍ 3 ປະຕູຕໍ່ 1 ໃນນາທີ 32. ໂອ້ໂຫ ສຸດໆ ຈິງໆ. ແລະ ທາງຝັ່ງເດັມເບເລກໍກົດແຮັດທຣິກໄປແລ້ວໃນເກມນີ້. ໂອ້ໂຫ ໂຊແວວງາມຈິງໆ ໃນເກມນີ້ ໂຊໂຫດໂຊຄົມເລີຍທາງຝັ່ງເດັມເບເລ. ແລະ ຖັດມາໃນນາທີ 50 ທາງຝັ່ງທີມຊາດນໍເວມີໂອກາດຈະໄດ້ປະຕູໄລ່ມາອີກຄັ້ງຈາກທີ່ພວກເຂົາໄດ້ຈຸດໂທດ. ຫຼັງຈາກນັ້ນກໍເປັນທາງຝັ່ງຈໍເຈັນ ສະແຕນລາເຊັນ ຊັດໄປຕິດເຊບຜູ້ຮັກສາປະຕູຂອງທາງຝັ່ງທີມຊາດຝຣັ່ງເສດຢ່າງເມຢອງນັ້ນເອງ. ໂອ້ໂຫ ເຂົາພາດຈົນໄດ້ໃນລູກນີ້ ທຳໃຫ້ທາງຝັ່ງທີມຊາດຝຣັ່ງເສດຍັງນຳຫ່າງທາງຝັ່ງທີມຊາດນໍເວດ້ວຍສະກໍ 3 ປະຕູຕໍ່ 1. ແລະ ຖັດມາໃນນາທີ 90 ບວກ 4 ທາງຝັ່ງທີມຊາດຝຣັ່ງເສດກໍໄດ້ເຮອີກຄັ້ງຈາກທາງຝັ່ງແບດລີ ບາໂຄລາ ແອັດຊິດໃຫ້ທາງຝັ່ງດູເອ ໂຄກເຂົ້າໄປ ທຳໃຫ້ທາງຝັ່ງທີມຊາດຝຣັ່ງເສດໜີຫ່າງທາງຝັ່ງທີມຊາດນໍເວດ້ວຍສະກໍ 4 ປະຕູຕໍ່ 1. ໂອ້ໂຫ ສຸດໆ ຈິງໆ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງທີມຊາດຝຣັ່ງເສດໄລ່ຖະຫຼົ່ມທາງຝັ່ງທີມຊາດນໍເວດ້ວຍສະກໍ 4 ປະຕູຕໍ່ 1 ໃນສຶກຟຸດບອນໂລກຮອບແບ່ງກຸ່ມນັດສຸດທ້າຍຂອງກຸ່ມໄອ. ໂອ້ໂຫ ສຸດໆ ຈິງໆ. ແລະ ທັງສອງທີມກໍທະລຸເຂົ້າໄປໃນຮອບ 32 ທີມ, ສ່ວນທາງຝັ່ງທີມຊາດຝຣັ່ງເສດເຂົ້າໃນຖານະແຊ້ມກຸ່ມ ຫຼັງຈາກທີ່ພວກເຂົາສາມາດເກັບໄຊຊະນະໄດ້ສາມເກມລວດເລີຍ. ສ່ວນທາງຝັ່ງນໍເວເຂົ້າໄປໃນຖານະຮອງແຊ້ມກຸ່ມນັ້ນເອງ. ແລະ ນັກເຕະທີ່ໂດດເດັ່ນໃນເກມນີ້ກໍເປັນທາງຝັ່ງເດັມເບເລນັ້ນເອງ ທີ່ກົດແຮັດທຣິກໄປເລີຍໃນເກມນີ້ ແລະ ອີກຄົນກໍເປັນທາງຝັ່ງຄິລຽນ ເອັມປາເປ. ເຖິງວ່າໃນເກມນີ້ເຂົາຈະບໍ່ມີຊື່ໃນສະກໍບອດ ແຕ່ເຂົາກໍເປັນຄົນແອັດຊິດໃຫ້ທາງຝັ່ງເດັມເບເລເຖິງສອງຄັ້ງ. ໂອ້ໂຫ ສຸດໆ ຈິງໆ.